ວ່າບ່າວເຜິ້ງສະໝອງໝາພີ່ນ້ອງເນາະ. ໂອ້ຍເນາະ ເຫັນວ່າບ່າວເຜິ້ງຄົນຜູ້ຮ້າຍ ຖ່າຍເປຮູເລກກອກຢາໃຫຍ່ກໍໄດ້ເນາະ ກໍມາສ້າງວ່າບ່າວເຜິ້ງແທ້ໆ. ຊິຕັ້ງໄດ້ບໍ່ລະບັດນ້ອງລ້ຽງ? ຕັ້ງໄດ້ ບ່ອນນັ້ນມັນບໍ່ໄດ້ທະລຸເດ້. ຍັງແຂງຢູ່ເນາະ ເນາະ. ອ້າວ ພີ່ນ້ອງເນາະ ເປີດຄລິບເປີດພາບມາກໍມາພົບມາພໍ້ກັບບ່າວເຜິ້ງພີ່ນ້ອງເນາະ ຢູ່ກອງໄມ້ແປກໆແດ່ມື້ນີ້ກໍໄດ້ ຊິມາເວົ້າເຖິງເລື່ອງເລື່ອງໜຶ່ງເນາະ ຍ້ອນໄມ້ອັນນີ້ແຫຼະ ມື້ວານນີ້ພີ່ນ້ອງເນາະ. ກ່ອນຈະໄປຟັງ ທັກທາຍສະບາຍດີເດີພີ່ນ້ອງເດີເນາະ ຜູ້ໃຫຍ່ໃຈດີ ແລະກໍ FC ເບິດທຸກທ່ານອີກເຊັ່ນເຄີຍພີ່ນ້ອງເນາະ ບໍ່ວ່າທາງໃກ້ທາງໄກເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼ້າອີກຄືເກົ່າເນາະ. ກໍມີສຽງເພງສຽງລຳແດ່ພີ່ນ້ອງເນາະ ຄົນອື່ນເພິ່ນກໍມ່ວນຊື່ນໂຮແຊວກັນພີ່ນ້ອງເນາະ. ມື້ນີ້ກໍຂຶ້ນບ້ານໃໝ່ໃສ່ຫຍ້າງາມທາງບ້ານນ້ອງໃຈດີເພິ່ນພີ່ນ້ອງເນາະ. ແຕ່ບ່າວເຜິ້ງບໍ່ມ່ວນປານໃດແລ້ວພີ່ນ້ອງເນາະ. ເອົາ ມາເບິ່ງຄອມເມັນ ຄອມເມັນນີ້ນຳກັນພີ່ນ້ອງເດີ. ດຽວບ່າວເຜິ້ງຊິຂຶ້ນພາບໃຫ້ເບິ່ງພີ່ນ້ອງເນາະ. ມື້ວານນີ້ເນາະ ທາງບ່າວເຜິ້ງກະມາພ້ອມທາງລຸງຈັນເພິ່ນພີ່ນ້ອງເນາະ ເຫັນທາງລົດແກ່ໄມ້ເພິ່ນແລ່ນຂຶ້ນບ້ານນ້ອງປັອບພີ່ນ້ອງເນາະ. ແລ່ນຂຶ້ນໄປ ທາງບ່າວເຜິ້ງກໍເລີຍແລ່ນລັດພີ່ນ້ອງເນາະ ແລ່ນລັດຂຶ້ນໄປເນາະ. ທາງບ່າວເຜິ້ງກໍບໍ່ໄດ້ ແມ່ນຢູ່ພີ່ນ້ອງເນາະ ທາງບ່າວເຜິ້ງກໍບໍ່ໄດ້ມີໜ້າທີ່ຮັບຜິດຊອບຊື້ໄມ້ຊື້ຕອກ ແຕ່ທາງບ່າວເຜິ້ງກໍຄິດວ່າທາງທີມງານຍັງບໍ່ມາ ກໍເລີຍແວະເບິ່ງພີ່ນ້ອງເນາະ. ແລ້ວມີຄອມເມັນ ຄອມເມັນໜຶ່ງພີ່ນ້ອງເນາະ ມາວ່າໝາມີສະໝອງພີ່ນ້ອງເນາະ ວ່າບ່າວເຜິ້ງສະໝອງໝາພີ່ນ້ອງເນາະ. ໂອ້ຍເນາະ ເຫັນວ່າບ່າວເຜິ້ງຄົນຜູ້ຮ້າຍ ຖ່າຍເປຮູເລກກອກຢາໃຫຍ່ກໍໄດ້ເນາະ ກໍມາສ້າງວ່າບ່າວເຜິ້ງແທ້ໆພີ່ນ້ອງເນາະ. ເອົາ ທີ່ແທ້ແລ້ວກໍເປັນໄມ້ຂອງນ້ອງລ້ຽງເພິ່ນພີ່ນ້ອງເນາະ ທາງອ້າຍເພິ່ນກໍເຂົ້າໄປສົ່ງຜິດຫັ້ນລະພີ່ນ້ອງເນາະ. ທາງບ່າວເຜິ້ງກໍເລີຍແວະເຂົ້າໄປເບິ່ງຫັ້ນກັບລຸງຈັນເພິ່ນພີ່ນ້ອງເນາະ. ຫຼືວ່າບ່າວເຜິ້ງນຳສະເໜີບໍ່ຖືກແນວໃດບໍ່ພີ່ນ້ອງເນາະ ແລະໃດກໍກາບຂໍໂທດຂໍອະໄພນຳຫຼາຍໆພີ່ນ້ອງເນາະ. ກະຊິວ່າຄັບແຄ້ນໃຈບໍ່ ກໍບໍ່ແມ່ນພີ່ນ້ອງເນາະ. ເພາະວ່າບ່າວເຜິ້ງເນາະ ເນາະ ເອົາ ທາງບ່າວເຜິ້ງກໍເບິດຄຳຊິວ່າຄືກັນພີ່ນ້ອງເນາະ. ບາງເທື່ອບາງທີທາງບ່າວເຜິ້ງໃຊ້ຄຳອະທິບາຍຜິດ ຫຼືວ່າແນະນຳບໍ່ຖືກຈັ່ງໃດ ກໍຄອມເມັນກັນເຂົ້າມາເນາະ ແນະນຳທາງບ່າວເຜິ້ງເຂົ້າມາໄດ້ເດີພີ່ນ້ອງເດີເນາະ. ທາງບ່າວເຜິ້ງກໍຍິນດີປັບປຸງພີ່ນ້ອງເນາະ. ເອົາເນາະ ຄັບແຄ້ນແໜ້ນໃຈຫຼາຍ ກໍເລີຍອອກມາເວົ້າໜ້ອຍໜຶ່ງພີ່ນ້ອງເນາະ. ນີ້ແຫຼະ ຍ້ອນໄມ້ກອງນີ້ພີ່ນ້ອງເນາະ ທາງບ່າວເຜິ້ງຜິດເອງແຫຼະພີ່ນ້ອງເນາະ ທີ່ແລ່ນຂຶ້ນໄປແລະນຳສະເໜີບໍ່ຖືກ ນຳສະເໜີຜິດກໍວ່າໄດ້ພີ່ນ້ອງເນາະ. ເນາະ ຄອມເມັນບ່າວເຜິ້ງວ່າ ມຶງນີ້ທຸກເລື່ອງຈິງໆ ວ່າຊັ້ນພີ່ນ້ອງເນາະ. ວ່າຂ້ອຍສະໝອງໝາອີກພີ່ນ້ອງເນາະ. ໂອ້ຍເນາະ ເຈັບແສບຂະໜາດເລີຍຂ້ອຍກໍໄດ້ເນາະ. ເອົ້າ ກະບໍ່ເປັນຫຍັງພີ່ນ້ອງເນາະ ເຮົາກະນຳສະເໜີຜິດອີ່ຫຼີຫັ້ນແຫຼະ ຫຼືແນວໃດເນາະ ກະຄອມເມັນກັນເຂົ້າມາພີ່ນ້ອງເນາະ. ໂອ້ ສຽງຕູ້ສຽງກອງນີ້ນ້ອງທຶມໆມາພີ່ນ້ອງເນາະ ຢູ່ທາງໃຕ້ລົມເດ້ມື້ນີ້ເນາະ. ເອົາ ພໍດີມາພໍ້ກັບນ້ອງລ້ຽງ ມາຫຼ້າມາ ມານັ່ງພີ້ມາ. ເຫັນຢູ່ບໍ່ພີ່ນ້ອງເນາະ? ສະບາຍດີປ້າລຸງເພິ່ນແດ່ລະ. ໂອ້ ກິນເຂົ້າແລ້ວບໍ່? ກິນແລ້ວເນາະ. ມ່ວນຊື່ນນຳໝູ່ຢູ່ບໍ່ມື້ນີ້? ຄືເຫັນນັ່ງໂຕໂຊະຜູ້ດຽວ. ນັ່ງຊື່ໆ ນັ່ງເບິ່ງໂທລະສັບ. ນັ່ງເບິ່ງໂທລະສັບ ອັນນັ້ນໃຫ້ໜ້າທີ່ຜູ້ໃຫຍ່ເພິ່ນຫຼິ້ນເພິ່ນມ່ວນກັນເນາະ. ເຫັນນ້ອງປັອບຢູ່ບໍ່ເດເຈົ້າມື້ນີ້? ນ້ອງປັອບລາວເມືອແລ້ວບໍ? ແວະເຂົ້າໄປຫານ້ອງເພິ່ນບໍ່ພໍ້ພີ່ນ້ອງເນາະ ມື້ກີ້ນີ້. ລາວໄປວຽກ. ສົງໄສເພິ່ນໄປຖາງຫຍ້າມັນບໍ່ຈັກພີ່ນ້ອງເນາະ. ມື້ວານນີ້ເປັນໃດ ພາຍຸຝົນຖະຫຼົ່ມ ເຫັນປົບແຊວໆ ພີ່ນ້ອງເນາະ. ໂອ້ ເປື້ອນເບິດເລີຍເນາະ ແຖວນີ້ເນາະ ອັນນີ້ເຈື່ອນໄປເບິດເລີຍ. ຢູ່ເທິງມັນບໍ່ໄຫຼໄປເບິດບໍ່ນ້ອງ? ມັນເຈື່ອນໜ້ອຍໜຶ່ງ. ຫຶ? ມັນເຈື່ອນໜ້ອຍໜຶ່ງ. ເຈື່ອນໜ້ອຍໜຶ່ງ. ເຈື່ອນແຕ່ເກົ່າ. ອໍ ໂຕ ພີ່ນ້ອງເນາະ. ນີ້ແຫຼະ ໄມ້ກອງນີ້ແຫຼະພີ່ນ້ອງເນາະ. ມື້ວານນີ້ເຮົາກັບບ່າວຕູນນະ ເຮົາຍ່າງຕີນເປົ່າ ມີແຕ່ຂີ້ດິນ. ຍ່າງຕີນເປົ່າ ຫຍຸ່ມໄປເລີຍ. ຮະ? ໂອ້ຍ ເພາະວ່າຍ່າງເກີບມັນບໍ່ໄດ້ເດ້ ເພາະວ່າ ເລີຍ ທີມງານເພິ່ນໄປໃສເບິດເດ້ເນາະ ຢູ່ຮົ່ມມະຂາມພຸ້ນບໍ່ນີ້? ແມ່ນ. ມີໃຜແດ່ ມີໃຜແດ່ນ້ອງລ້ຽງ? ຢູ່ພຸ້ນ ຫຼືວ່າຢູ່ຮົ່ມມະຂາມ? ຮົ່ມມະຂາມ. ອາຈານລາວ ແລ້ວກໍບ່າວຕູນ ບ່າວລາຍ ລຸງສາລະວັນ. ເດີ ລຸງໜວດບໍ່ພໍ້ເນາະ. ລຸງໜວດແດ່. ກັບພໍ່ນ້ອງໄຊແດ່. ເດີ ເພິ່ນພາກັນຢູ່ຫັ້ນເນາະ. ໂອ້ ຄົນບໍ່ຫຼາຍປານໃດເນາະ. ເອົາ ພີ່ນ້ອງເນາະ ກໍຈົບໄປອີກບ້ານອີກຫຼັງໜຶ່ງ ພີ່ນ້ອງເນາະ. ທາງນ້ອງໃຈດີທີ່ຜູ້ໃຫຍ່ FC ຫຼາຍທ່ານເນາະ ຢາກໃຫ້ນ້ອງເພິ່ນມີບ່ອນພັກບ່ອນເຊົາທີ່ດີຂຶ້ນກວ່າເກົ່າ ພີ່ນ້ອງເນາະ. ກະຮຽບຮ້ອຍແລ້ວ ພີ່ນ້ອງເນາະ. ຍັງແຕ່ທາງນ້ອງລ້ຽງເພິ່ນບາດນີ້ເນາະ. ເຮົາກໍຕາມນັ້ນແຫຼະ ຕາມງົບ ຕາມຈຸດປະສົງຂອງຜູ້ໃຫຍ່ເພິ່ນ ພີ່ນ້ອງເນາະ. ທາງບ່າວເຜິ້ງກໍມີຢູ່ 2 ລ້ານເດີພີ່ນ້ອງເດີເນາະ. ທາງຄອບຄົວພານີ ມູນສະແຫວງ ຄືເກົ່າ ພີ່ນ້ອງເນາະ ທີ່ຊ່ວຍເຫຼືອ ສົມທົບມາທາງບ້ານນ້ອງໃຈດີເພິ່ນຫັ້ນເນາະ. ນຳນ້າບ່າວເດີ 2 ລ້ານຄືເກົ່າເດີນ້ອງເດີເນາະ. ດຽວຖ້າມີເພີ່ມເຕີມ ດຽວທາງນ້າບ່າວຈະມາແຈ້ງຕື່ມອີກເນາະ. ໂດຍ ມິດຊ້ອຍມ້ອຍບາດ ປັ້ນອ້ອຍກາງກໍ ກາບບໍ່ຫໍ່ ໜໍ່ນ້ອຍກໍບໍ່ຊອນ ພີ່ນ້ອງເນາະ. ເຮີ້ຍ ເອົາ ປິດໄມໄວ້ກ່ອນລະ ດຽວຊິພາອັນປ້າລຸງ FC ເພິ່ນຂຶ້ນໄປເບິ່ງ ພີ່ນ້ອງເນາະ ວ່າເປັນແນວໃດ ອັນວ່ານີ້ນະເນາະ. ອັນດິນດອນຕອນຫຍ້າຂອງນ້ອງເພິ່ນນີ້ ນ້ຳໄຫຼພັດໄຫຼທັງໄປແລ້ວບໍ່? ນີ້ພີ່ນ້ອງເນາະ ໂອ້ ມັນຢາກລົ້ມເນາະ ນ້ອງລ້ຽງເນາະ. ມັນຊິປູກສ້າງໄດ້ບໍ່ນີ້? ມັນເປັນດິນໃໝ່ເດ້ນີ້ ເປີດໜ້າດິນໃໝ່. ຄືເພື່ອຊິຂຶ້ນນີ້ໄດ້ກໍພໍແຮງເລີຍເນາະ. ອໍ ໂຕ ເອີ ວານນີ້ບໍ່? ເອີຍເນາະ. ນັ້ນ ຂ້ອຍຄິດວ່າມັນອັນນັ້ນ ບັດຂ້ອຍຢຽບແລ້ວມັນລຸ ລຸເລີຍ. ມັນຊິຕັ້ງໄດ້ບໍ່ລະບັດນ້ອງລ້ຽງ? ຕັ້ງໄດ້ບໍ່ນັ້ນ ມັນບໍ່ໄດ້ທະລຸເດ້. ຍັງແຂງຢູ່ເນາະ ຫັ້ນເນາະ. ມີແຕ່ແຖວນີ້. ໂອ້ ໂທ້ ອັນນີ້ມັນເປັນດິນເກົ່າຢູ່ພີ່ນ້ອງເນາະ ເຂົາຊິເປີດໜ້າດິນມາເປີະຊີ້ເດ້. ທາງນ້ອງກອບເພິ່ນກໍບໍ່ໄດ້ເຂົ້າໄປຮ່ວມງານເລີຍເນາະ ມື້ເຊົ້ານີ້ເນາະ. ລາວໄປ ມາຢູ່ ແຕ່ວ່າເພິ່ນບໍ່ໄດ້ກິນເຂົ້ານຳ. ກິນ ກິນບໍ່? ໂດຍ. ໂອ້ ກິນລາບ. ອໍ ກິນລາບທາງລຸງເຮີເພິ່ນເຮັດເນາະ ແຕ່ວ່າເຂົ້າໄປຮ່ວມມັນຜູກແຂນບໍ່ໄດ້ ທາງນ້ອງເພິ່ນກະອັນນັ້ນນຳນ້ອງເພິ່ນຢູ່ພີ່ນ້ອງເນາະ. ໂອ້ ເພິ່ນເຂົ້າພະເຢຊູບໍ່ເນາະ? ແມ່ນ. ເພິ່ນເວົ້າສາທຸກໍບໍ່ໄດ້. ໂດຍ ເວົ້າສາທຸກໍບໍ່ໄດ້. ພົບມານັ່ງຢູ່ພີ້ກ່ອນພີ່ນ້ອງເນາະ. ປ້າ ມາເບິ່ງລະເບີດທາງຫຼັງ. ລະເບີດຢູ່ຫັ້ນພີ່ນ້ອງເນາະ. ໂອ້ຍ ປົບກ່ອນ ຈະຕື່ນ. ຂ້ອຍດຽວລະພໍ້ຮັງຕໍ່ຮັງແຕນ. ເອົາ ພີ່ນ້ອງເນາະ ກະໄດ້ຍິນສຽງຕູ້ສຽງກອງແດ່ເດີພີ່ນ້ອງເນາະ. ເປັນໃດມື້ເຊົ້ານີ້ ເມື່ອຍບໍ່? ບໍ່ໄດ້ເມື່ອຍ. ອໍ ມີທາງນ້ອງປັອບມາຊ່ອຍຍົກເຂົ້າຍົກນ້ຳທາງນ້ອງໆເພິ່ນນຳແດ່ພີ່ນ້ອງເນາະ. ແລ້ວກະທາງແມ່ນ້ອງ ປ້າລຸງ FC ເພິ່ນກະເຫັນໃນຫຼາຍໆຄລິບພີ່ນ້ອງເນາະ ທາງເພິ່ນກະຊິເວົ້າ ຫຍິບມາເວົ້າຊີ້ດອກເນາະ. ວ່າທາງແມ່ນ້ອງໃຈດີກັບພໍ່ນ້ອງເຕັງຈິງກັບແມ່ນ້ອງເຕັງຈິງ ເພິ່ນຄືບໍ່ໄປຮ່ວມງານນຳ ເພິ່ນວ່າຫັ້ນນະ. ເຮົາກໍບໍ່ຮູ້ຄືກັນ. ເອີເນາະ ເອົາ ກໍສຸດແລ້ວແຕ່ເພິ່ນພີ່ນ້ອງເນາະ. ຍັງເຫຼືອໃຜແດ່ຢູ່ໃນຫັ້ນລະ? ຍັງຄົບເບິດບໍ່? ທາງສາວລາ ທາງນ້ອງໃຈດີ. ນ້ອງສາວໃຈດີ ກໍລາວບໍ່ໄດ້ຫຼິ້ນເພິ່ນ ລາວໄປຫຼິ້ນຢູ່ໃສ ໝູ່ກັນສາວດອກແອນພຸ້ນ. ໂດຍ. ມີແຕ່ຄົນບ້ານໜອງແດງ. ບ້ານໜອງແດງເພິ່ນມາຮ່ວມຍິນດີນຳເນາະ. ໂດຍ. ມີແຕ່ຜູ້ເຖົ້າຜູ້ໃຫຍ່ເພິ່ນພີ່ນ້ອງເນາະ. ມີແຕ່ໝູ່ພໍ່. ໝູ່ພໍ່ເຈົ້າ. ໂອ້ໂຕ ຄັນວ່າຂຶ້ນເຮືອນເຈົ້ານີ້ແຮ່ງຊິບໍ່ໃຫ້ເວົ້າເລີຍນີ້ເນາະ. ເອີ ໝູ່ເຈົ້ານີ້ບໍ່ມີ ມີແຕ່ໝູ່ພໍ່ເຈົ້າ. ເອີ ກະຊິນັ້ນພີ່ນ້ອງເນາະ ທາງ ເພາະວ່າເຮົາຍັງນ້ອຍ ບໍ່ມີໝູ່. ໂດຍ ຂຶ້ນອັນເຮັດເຮືອນຊານນີ້ກະ ທາງຜູ້ໃຫຍ່ເພິ່ນກະເຮັດໃຫ້ໃນຊື່ຂອງນ້ອງລ້ຽງເພິ່ນເດີພີ່ນ້ອງເດີເນາະ. ຖືວ່າທັງພໍ່ທັງອັນນ່າເພິ່ນຊິພາຜູ້ໃດມາຢູ່ນຳກະຍັງເປັນສິດຂອງນ້ອງລ້ຽງເພິ່ນຄືເກົ່າພີ່ນ້ອງເນາະ. ທາງຜູ້ເປັນພໍ່ນີ້ກະໄດ້ເປັນຜູ້ອາໄສນຳລູກຊື່ໆ ໄດ້ຢູ່ແຕ່ວ່າເນາະນ້ອງເນາະ. ເນາະ ຈັ່ງໃດກະລູກຕ້ອງເສຍສະຫຼະໃຫ້ພໍ່ ພໍ່ຕ້ອງເສຍສະຫຼະໃຫ້ລູກຢູ່ແລ້ວພີ່ນ້ອງເນາະ. ເນາະ ມື້ເຊົ້ານີ້ເປັນໃດ ລາບກ້ອຍຊອຍແຊທາງລຸງເຮີມເພິ່ນ ແຊບ. ໂອ້ໂຕ ຄືວ່າຈັ່ງໃດ ນົວເບິດຈັກຖົງພີ່ນ້ອງ. ເວົ້າແຊວເພິ່ນເດີພີ່ນ້ອງເດີເນາະ. ເອີ ມາກິນນຳບໍ່? ແລ້ວວ່າໄປກິນ ໄປວຽກນຳລຸງຈັນເພິ່ນເນາະ ບໍ່ທັນໄດ້ກິນຊ້ຳເນາະ ໄປກິນເຂົ້າ ໄປກິນເຂົ້ານຳລົດພີ່ນ້ອງເນາະ ຊື້ເຂົ້ານຳລົດ ແລ້ວກໍໄປກິນນຳລົດເລີຍເນາະ. ວ່າຢູ່ກິນໃນນີ້ມັນຊິເຫິງວ່າຊັ້ນຊະເນາະ ຊິບໍ່ໄດ້ວຽກວ່າຊັ້ນຊະເນາະ. ເຮົາໄປນຳຄົນເກັ່ງ ເຮົາກໍເກັ່ງນຳເພິ່ນ ເຮົາໄປນຳຄົນບໍ່ຍອມແພ້ ເຮົາກໍບໍ່ຍອມແພ້ນຳເພິ່ນ. ເຮົາໄປນຳຄົນໄດ້ໜັງສື ເຮົາກໍມີຄວາມຮູ້ໄດ໋ລະເອີຍ. ເຮົາໄປນຳຄົນຂະຫຍັນ ເຮົາກໍໄດ້ວຽກ ວ່າຊັ້ນຊະເນາະ. ເຮົາໄປນຳຄົນມີເງິນມີຄຳ ເພິ່ນກໍພາຫາເງິນຫາຄຳ. ອັນນີ້ຄຳເວົ້າຂອງນ້າບ່າວບໍ່ເກີນຈິງ ຈະຈື່ໄວ້ໂລດເນາະ. ເຈົ້າໄປນຳຄົນເກັ່ງ ເຈົ້າກໍຊິເກັ່ງ, ເຈົ້າໄປນຳຄົນມັກຫຼິ້ນມັກຂີ້ເຫຼົ້າ ເຈົ້າກໍຊິຕິດເຫຼົ້າຕິດເບຍນຳເພິ່ນເນາະ. ຄືນ້າບ່າວນີ້ ນ້າບ່າວເປັນມາເບິດແລ້ວເນາະ. ກິນເຫຼົ້າກິນເບຍກໍກິນມາເບິດແລ້ວເນາະ. ໄປເຮັດວຽກເຮັດງານກໍຢູ່ກຸງເທບກຸງໄທພີ່ນ້ອງເນາະ ເວົ້າກໍໄດ້. ເລີກວຽກເລີກງານມາກໍໝູ່ຄູ່ກໍຫຼາຍ. ຖ້ານັ່ງຖ້າເມຍເລີກງານກໍ ຈະກວດບໍ່ ນັ້ນ ຕິດເຫຼົ້າຕິດເບຍໄປນຳໝູ່ອີກເນາະ. ເມຍ ຖ້າວ່າບໍ່ມີເມຍນີ້ກໍ ໂອ້ ຄິດບໍ່ໄດ້ຫຼາຍພີ່ນ້ອງເນາະ. ກໍເປັນຄູ່ຊີວິດຂອງເຮົາທີ່ພາເຮົາອຸ້ມຊູກັນພີ່ນ້ອງເນາະ. ແມ່ນຫຍັງບາດ ໄຟດັບບາດ ແມ່ນບໍ່? ອ້າວ ຍັງເນາະ. ເອົາ ຊິປະມານນີ້ພີ່ນ້ອງເນາະ. ອາຈານບ້ານຊ່ອງນ້ອງໆເພິ່ນກະຍັງບໍ່ທັນໄດ້ຕັ້ງເສົາເນາະ ລໍຖ້າທາງໄມ້ມາອີກຊຸດໜຶ່ງ ທາງອາຈານລາວເພິ່ນຍັງສັ່ງຢູ່. ແລ້ວກະມີທາງອັນບ່າເສົາ ມີຄົນຊື້ແລ້ວບໍ່ນ້ອງ ບ່າເສົາ? ຍັງບໍ່ມີເນາະ. ບາດນີ້ໜ້າຊິໄດ້ເພີ່ມຄວາມຍາວຂຶ້ນອີກເນາະ ບ່າເສົາເນາະ ເພາະວ່າທາງບ້ານນ້ອງໃຈດີເພິ່ນນີ້ຢາກຕ່ຳໄປໜ້ອຍໜຶ່ງ ຕ້ອງເພີ່ມຄວາມຍາວຂຶ້ນອີກ. ຊ່າງລົບບໍ່ນະ? ເອົາ ມີປ້າລຸງ FC ເພິ່ນວ່າເນາະ ຢາກໃຫ້ໄປຖ່າຍຊ່າງລົບເພິ່ນພີ່ນ້ອງເນາະ. ເຮືອນເພິ່ນຢູ່ໃສເນາະ? ເຮືອນຊ່າງຕົວໃດ? ເຮືອນຊ່າງລົບນະ. ແມ່ນຫຍັງຊ່າງລົບມາ? ແມ່ນບໍ່ ຊ່າງລົບ? ລົບຢູ່ໃສ? ຊ່າງລົບ ຊ່າງເຮັດຄອກໝູຫັ້ນເດ້. ບໍ່ແມ່ນລົບ ຊ່າງອັນນັ້ນ ຊ່າງຊ່ອງ. ໂອ້ ຊ່າງລົບ ໃສຊ່າງລົບ? ບໍ່ມີຊ່າງລົບ. ບໍ່ມີບໍ່? ຊ່າງລົບເພິ່ນບໍ່ມີຊ່າງລົບມາເຮັດໃຫ້ຕິ? ເອົາ ພີ່ນ້ອງເນາະ ຂ້ອຍບໍ່ຮູ້ຊ່າງລົບຈັກແມ່ນໃຜ. ມັນເປັນຊ່າງຊ່ອງ ແລ້ວກໍຊ່າງໃຊ້. ເນາະ ເອົາ ດຽວຊິຖ້າຖາມເບິ່ງອີກພີ່ນ້ອງເນາະ ວ່າຊ່າງລົບເພິ່ນຢູ່ແຈໃດເນາະ. ແຕ່ຖ້າວ່າຄົນລະຄົນກັນນີ້ ທາງບ່າວເຜິ້ງຊິໄປນຳສະເໜີໃຫ້ປ້າລຸງ FC ໄດ້ເບິ່ງພີ່ນ້ອງເນາະ. ເນາະ ທຸກຊ່າງແຫຼະພີ່ນ້ອງເນາະ ການທີ່ເພິ່ນເຂົ້າມາເຮັດວຽກເຮັດງານນີ້ ທາງເຮົາກໍຄ່ອນຂ້າງໄດ້ຟັງເລື່ອງລາວມາຈາກຫຼາຍໆປາກຫຼາຍໆຄົນແຫຼະພີ່ນ້ອງເນາະ. ຖ້າວ່າໄດ້ເພິ່ນເປັນແທ້ ເພິ່ນທ່ຽງທຳແທ້ ເພິ່ນຕົງ ເພິ່ນຊື່ແທ້ ເພິ່ນເວົ້າແທ້ ເຮົາກໍຊິໄປເບິ່ງໃຫ້ພີ່ນ້ອງເນາະ. ຊ່ວງນີ້ເປັນຫຍັງຄືເປັນສີເຫງົາໆ ເຈົ້ານ້ອງລ້ຽງ ຄືບໍ່ກະປີ້ກະເປົາຄືແຕ່ເກົ່າ? ມັນບໍ່ສະບາຍ. ມັນບໍ່ສະບາຍເນາະ. ເອົາເນາະ ກໍມີແຕ່ລໍຖ້າອີກຈັກໜ່ອຍ ທາງທີມງານເຮົາຊິໄດ້ສັ່ງບ່າເສົາມາເນາະ. ແລ້ວວຽກແລ້ວງານນີ້ ທາງນ້າບ່າວກໍມີແຕ່ຊິກັບບ້ານກ່ອນແລ້ວ ບາດນີ້ບໍ່ມື້ອື່ນກໍມື້ຮືເລີຍເນາະ. ຟັງເບິ່ງ ມື້ນີ້ມີທີມງານຊິເມືອບໍ່ມື້ນີ້? ບໍ່ຮູ້ຄືກັນ ຮູ້ຊ້ຳເນາະ. ພໍດີທາງອັນບ່າວໄລເພິ່ນວ່າເພິ່ນຊິເມືອບໍ່ເນາະ ຫຼືວ່າຊິລໍຖ້ານຳກັນອີກພີ່ນ້ອງເນາະ. ເອົາ ປະຕູນ ໄດ້ຍິນປະຕູນວ່າແລ້ວເຮືອນຈະດີແລ້ວກໍຊິເມືອ ມື້ອື່ນບໍ່ ຫຼືວ່າ ໂດຍ ໂດຍ ປະມານນັ້ນແຫຼະ. ມື້ອື່ນມື້ຮືຕິ ມື້ນີ້ບໍ່ຈັກລະຊິເມືອເນາະ. ແຕ່ຖ້າວ່າເພິ່ນເມືອມື້ນີ້ກໍຢາກເມືອນຳຢູ່ເດ້ພີ່ນ້ອງ. ທາງບ່າວເຜິ້ງກໍເບິດເງິນເບິດຄຳແຫຼະ. ມື້ນີ້ໃດ ເອົ້າເນາະ ຄືບໍ່ເມືອພີ່ນ້ອງເນາະ. ເອົາ ຢູ່ນຳລຸງຈັນເພິ່ນກໍບໍ່ໄດ້ຄ່ອຍໃຊ້ເງິນໃຊ້ຄຳປານໃດດອກພີ່ນ້ອງເນາະ. ຂຶ້ນມາມື້ກີ້ນີ້ທາງແມ່ນ້ອງອິນເຕີເພິ່ນກໍໃຫ້ 500,000 ໜຶ່ງພີ່ນ້ອງເນາະ. ຢູ່ໄດ້ 4-5 ມື້ ໂອ້ຍ ຖືວ່າຢູ່ໄດ້ເຫິງເຕີບເດ້ນີ້ເນາະ. ຖ້າບໍ່ມີລຸງເພິ່ນອຸປະຖຳຄ້ຳຊູແດ່ນີ້ກໍແລ່ເຂົ້າຄືກັນແຫຼະ ຂ້ອຍກໍໄດ້ເນາະ. ເພິ່ງໃບບຸນເພິ່ນຢູ່ພີ່ນ້ອງເນາະ ທາງລຸງຈັນນີ້ກໍໄດ້. ເອີຍ ເອີຍ ໂອ້ ມ່ວນແທ້ນີ້ເນາະ. ໄດ້ມ່ວນນຳເຂົາເຈົ້າແລ້ວບໍ່ເຈົ້າເນາະ? ຍັງບໍ່ໄດ້ມ່ວນຊ້ຳພີ່ນ້ອງເນາະ. ໃຫ້ຜູ້ໃຫຍ່ເຂົາຫຼິ້ນ ໃຫ້ຜູ້ໃຫຍ່ເພິ່ນຫຼິ້ນເລີຍເນາະ. ມາຫານ້ອງປັອບກໍບໍ່ເຫັນນ້ອງປັອບພີ່ນ້ອງເນາະ. ມີແຕ່ແລະປິດໄວ້ເດີຫຼ້າໄມ້ເດີເນາະ ຈົນພຸ້ນແຫຼະ ຈົນກວ່າທາງທີມງານເພິ່ນຊິສັ່ງດິນເສົາມາ ຈົນກວ່າເພິ່ນຊິພ້ອມແຫຼະພີ່ນ້ອງເນາະ. ງົບຫຼັກໆນີ້ກໍຄືຢູ່ນຳທາງອາຈານລາວເພິ່ນພີ່ນ້ອງເນາະ. ທາງທີມງານຜູ້ອື່ນກໍຜູ້ລະເລັກຜູ້ລະໜ້ອຍວ່າຊັ້ນຊະເນາະ. ເອົາ ເຮົາກໍຊ່ອຍຕາມທີ່ຈິດໃຈໃຈສັດທາຂອງຜູ້ໃຫຍ່ເພິ່ນເນາະ. ຊ່າງເພິ່ນມາເອົາຫຍັງຫັ້ນນະ? ບໍ່ຮູ້ຄືກັນ. ຄືຕັກ ລາວກໍເອົາຊາຍໃສ່ໃນອັນນັ້ນ ເອົາຊາຍໃສ່ເບາະລົດພີ່ນ້ອງເນາະ ບາດນີ້. ເອົາ ບາດນ້ອງລ້ຽງໄປນິໄສອັນວ່າ ເພິ່ນເຮັດແນວໃດ? ບໍ່ແມ່ນຊ່າງຜູ້ນີ້ບໍ່ທີ່ເພິ່ນເວົ້າຫະ? ບໍ່ຮູ້ກັນ ຢ້ານຊ່າງຜູ້ນີ້ຈັກ. ໂອ້ ບໍ່ໄຫວເດ້ ຂ້ອຍກໍບໍ່ກ້າໄປຄືກັນເດ້ພີ່ນ້ອງເນາະ. ໂອ້ ມື້ນັ້ນລາວຈັບມີດ ໃຜຊິກ້າໄປ ລາວຜິດກັນກັບຜູ້ຊ່າງ. ເນາະ ຊ່າງຄອກໝູທາງອັນນັ້ນອັນໃດເນາະ. ໃຜກໍຢ້ານເດ້ເຂົາເດ້. ເອີ ນີ້ແຫຼະ ລາວເຮັດຢູ່ຜູ້ດຽວລາວ ບ່ອນນາລາວນະ. ເຮັດບ່ອນ ຢູ່ຜູ້ດຽວເລີຍ. ເອີຍ ລະວັງເດີເຈົ້າເດີ ຢ່າໄປໃກ້ເດີ. ນີ້ແຫຼະພີ່ນ້ອງເນາະ ນ້ຳໃນເພິ່ນກໍໄຫຼມາຈັ່ງຊີ້ ໃຄແດ່ແຕ່ເພິ່ນຂຸດຄອງໄວ້ ເພິ່ນຂຸດຄອງໄວ້ໃຫ້ບໍ່ນ້ອງ ຫຼືວ່າມັນໄຫຼລົງເອງນີ້? ເຂົາຂຸດຄອງໃຫ້ ແລ້ວມັນເປັນວິດ ແລ້ວມັນນ້ອຍໆ ແລ້ວມັນໄຫຼ. ໂອ້ ນ້ຳມັນໄຫຼແຮງ ກໍເລີຍເປັນຮ່ອງໃຫຍ່ຈັ່ງຊີ້ເນາະ. ໂອ້ ບໍ່ແມ່ນອັນທອງບໍ່ ເຫຼືອງເຫີຢູ່ນີ້. ເອົາຊາມລ່ອນມາລ່ອນເບິ່ງຢູ່ນີ້ ຊິວ່າອັນໄດ້ຄ່າຂະໜົມພ້ອມຍ້ອນບໍ່ຈັກ. ວ່າຄືທອງນີ້ຄ່ອຍລວຍ. ໂອ້ ບໍ່ລວຍແລ້ວເນາະ. ເຂົາເອົາບໍ່ໄດ້ ເປັນຂອງທາງລັດເພິ່ນ. ເອົາ ເພິ່ນເຂົາບໍ່ຮູ້ເດ້. ອ້າວ ເພິ່ນໄດ້ຊິ ເພິ່ນຊິບໍ່ຮູ້ເນາະ ຂອງເພິ່ນກໍ ເອົາ ກໍຊິປະມານນີ້ພີ່ນ້ອງເນາະ ກໍລໍຖ້າທາງອາຈານລາວເພິ່ນສັ່ງໄມ້ສັ່ງຕອກມາຄົບພຸ້ນລະພີ່ນ້ອງເນາະ. ທາງທີມງານກໍຊິເອົາບ່າເສົາມາ ເສົາເດ້ຊະເນາະ ເສົາຢູ່ໃຕ້ທຸນບ້ານເພິ່ນແລ້ວເນາະ. ຈັກເສົາລະ? ເກົ້າເສົາ. ເກົ້າເສົາພີ່ນ້ອງເນາະ ຖືວ່າມີແຕ່ໄມ້ແກ່ນໆ ໄມ້ງາມ ໄມ້ຂີ້ເຫຼັກເນາະ ໄມ້ພຸ້ນແຫຼະ ໄມ້ເນື້ອດີ ວ່າຊັ້ນຊະເນາະ. ເອົ້າ ເວົ້າກັນຫຼາຍ ຢ່າກັນຫ່າງ ທາງບ່າວເຜິ້ງກໍຊິຂໍໂຕລ່ຳລາໄປທາງອື່ນກ່ອນບາດນີ້ເດີນ້ອງເດີເນາະ. ພົບພໍ້ກັນຄລິບໜ້າ ຄລິບນີ້ໄປແລ້ວເນາະ ສະບາຍດີ. ເອົ້າ ອົດເອົາມື້ນີ້ ມື້ໜ້າເປັນມື້ຂອງເຈົ້າເນາະ. ໄປລະ ສະບາຍດີເນາະ ສະບາຍດີເຈົ້າ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ.